ເພິ່ນຄົບກັບໜຸ່ມໄທຢູ່ສີສະເກດ. ເປັນ FC ເຈົ້າເດ້ ເນາະ ບໍ່ມີແຟນ. ເຂົາວ່າຊິວ່າບໍ່ມີແຟນ ວ່າຢ້ານເພິ່ນເບິ່ງຄລິບ. ແນ່ນອນ ແນ່ນອນ. ບໍ່ ໂອ້ ຄົບກັນມາແຕ່ດົນແລ້ວບໍ່? ແລ້ວນີ້ຍັງເຫຼືອຢູ່ເທົ່າໃດບັດນີ້? ຍັງເຫຼືອ 4 ລ້ານ. ຕົກລົງຄ່າດອງລວມເບິດເທົ່າໃດ? ສະບາຍດີ. ໂດຍ ຂອງໃນມຸກມັນເຂົ້າມັນຍອດ. ໂອ້ ພໍ່ແມ່ພີ່ນ້ອງເອີຍ ມີຫຍັງພາກັນເຮັດຈັດງານຫຍັງອັນນີ້ນະ? ຈັດງານສູ່ຂໍນ້ອງສາວຫຼ້າ. ງານສູ່ຂໍ. ໂດຍ. ອໍ ຢູ່ໃນນີ້ມີແບບໃດນີ້ນະ ເປັນເພື່ອນ ຫຼືວ່າຄົນໃດເປັນເຈົ້າສາວ? ອັນນັ້ນເພື່ອນ ອັນນັ້ນກໍເພື່ອນ ນີ້ກໍເພື່ອນ ເຈົ້າສາວ. ອໍ ເຈົ້າສາວຜູ້ແພ້ປຽງບ້າຍນີ້. ແມ່ນໆ. ປ້າ ເຈົ້າສາວຄືມາງາມກວ່າໝູ່ແທ້ເຮີ້ຍ. ໂອ້ຍ ພີ່ນ້ອງເອີຍ ເພິ່ນກະໄຫວ້ຄະລອງມື້ນີ້ເນາະ. ເພິ່ນໄຫວ້ແລ້ວເພິ່ນຊິແຕ່ງເລີຍບໍ່ ຫຼືວ່າຈັ່ງໃດ? ກໍແລ້ວຖ້າເທົ່າໃດເທົ່າມີ ປີໜ້າປີໃດ. ອໍ ອັນນີ້ແບບວ່າເພິ່ນຂໍໄວ້ກ່ອນ. ແມ່ນໆ ປີນີ້ກໍເຈາະລົງໄຮ່ລົງນາແລ້ວ ຊິໄຮ່ເຮັດນາລະບ້ານເຮົາ. ໂດຍ ແລ້ວວັນນີ້ກໍຄືທາງເຮົານີ້ກໍກ່ອນອື່ນກໍຊິຂໍອະນຸຍາດຖາມຊື່ແຕ່ລະຄົນເດີ. ເອົາ ແມ່ພີ່ນ້ອງ ທີ່ FC ເພິ່ນອາດຊິຢາກຮູ້ຊື່ຜູ້ສາວແຕ່ລະຄົນລະຄົນເນາະ ພີ່ນ້ອງເນາະ ເພິ່ນວ່າຊື່ຫຍັງແດ່ວ່າຊັ້ນນະ. ກ່ອນອື່ນຂໍຖາມເຈົ້າເນາະ ຊື່ວ່າຈັ່ງໃດ? ສາວມົກ. ອໍ ຄືສາວມົກນີ້ເປັນໃນນາມແບບໃດ? ເປັນແບບໃດ? ເປັນເອື້ອຍ. ອໍ ເປັນເອື້ອຍຂອງນ້ອງຜູ້ນີ້ບໍ ຫຼືວ່າຈັ່ງໃດ? ອັນນັ້ນເດ້ ຂໍອະນຸຍາດ ນ້ອງຕຸກຕາ. ປ້າ ຄືມາຊື່ເປັນຕາແພງແທ້ພີ່ນ້ອງເອີຍ ນ້ອງຕຸກຕາວ່າຊັ້ນພີ່ນ້ອງເອີຍ. ຄືເຈົ້ານີ້ກໍຍັງບໍ່ທັນມີແຟນບໍ່? ໂສດບໍ່? ມີແຟນແລ້ວ. ອ້າວ ສະແດງວ່າຄົນໃນນີ້ບໍ່ມີຄົນໂສດເລີຍບໍ່ ຫຼືວ່າຈັ່ງໃດ? ຮະ ຍັງມີຄົນໂສດຢູ່ບໍ່? ມີ. ໂອ້ ສະແດງວ່າຍັງມີຄົນໂສດຢູ່ພີ່ນ້ອງເອີຍ ບໍ່? ໂອ້ ອັນນີ້ຊື່ວ່າຈັ່ງໃດສະລະ? ນ້ອງບົວພາ. ອໍ ຫາກແຕ່ຕອນນີ້ຊິໄຫວ້ຄະລອງເຈົ້າແມ່ນບໍ່? ຄືຊ່ວງນີ້ສະຫຼະໂສດແລ້ວເນາະ ເພິ່ນສະຫຼະໂສດແລ້ວພີ່ນ້ອງ. ວັນນີ້ຄົນຕໍ່ມາເນາະພີ່ນ້ອງ ເພິ່ນວ່າຍັງໂສດເດີ ສອງຄົນທີ່ຢູ່ທາງນັ້ນນະພີ່ນ້ອງເອີຍ. ບໍ່ຮູ້ວ່າມີຊື່ຫຍັງແດ່ວ່າຊັ້ນ ບໍ່? ຊື່ວ່າຈັ່ງໃດ? ຊື່ນ້ອງນ້ຳ. ອໍ ຜູ້ນັ້ນເດ ນ້ອງນ້ຳ ນ້ອງນ້ອຍ. ປ້າ ຊື່ແຕ່ລະຄົນຄືມີເປັນຕາແພງແທ້ພີ່ນ້ອງເອີຍເນາະ. ອາກາດກໍຢາກຮ້ອນແດ່ພີ່ນ້ອງ ເພາະວ່າຢູ່ໃນເຮືອນເນາະ. ໂດຍ ກໍຄືທີ່ວ່າອັນມີແຟນນີ້ເປັນເອົາຄົນບ້ານອື່ນບໍ່ ຫຼືວ່າບ້ານເຮົາເອງ? ບ້ານເຮົາເອງ. ໂອ້ ແລ້ວບັດນີ້ຄືເພິ່ນນີ້ໄປເຫັນກັນຢູ່ໃສ? ເຫັນກັນໃນບ້ານນີ້ບໍ່? ກໍຄຸຍກັນແດ່ ເຫັນກັນໃນບ້ານແດ່. ອໍ ເພິ່ນກໍຄຸຍກັນດົນແລ້ວ ບໍ່? 2-3 ປີ. ອໍ ຄົບກັນມາໄດ້ 2-3 ປີແລ້ວ ກ່ອນຊິມາຂໍນີ້ໄດ໋. ອໍ ຫາກແຕ່ບໍ່ໄດ້ຢູ່ນຳກັນບໍ່ ຫຼືວ່າຈັ່ງໃດ? ອໍ ຢູ່ໃຜຢູ່ມັນ. ຍັງບໍ່ເຄີຍຢູ່ນຳກັນ. ອໍ ຫາກແຕ່ຄຸຍກັນຕະຫຼອດ ຫາກແຕ່ບໍ່ໄດ້ຢູ່ນຳກັນເນາະ. ແມ່ນ. ແບບເວົ້າງ່າຍໆກໍແບບຊ່ວງນັ້ນຍັງສຶກສາດູໃຈຢູ່. ແມ່ນ ແຕ່ກໍນ້ອງກໍຍັງນ້ອຍນຳ. ອໍ ເພາະວ່າທາງເຈົ້າບ່າວເພິ່ນອາຍຸຫຼາຍກວ່າ. ເຈົ້າບ່າວອາຍຸເທົ່າໃດ? 27 28 ປີ. ອໍ ອັນນີ້ໄດ້ຊະ? ອັນນີ້ 20. ອາຍຸ 20 ປີເນາະ. ປ້າ ສາວ ມ.ຕົ້ນວ່າຊັ້ນ ເວົ້າງ່າຍໆກໍສາວ ມ.ຕົ້ນວ່າຊັ້ນພີ່ນ້ອງ. ເພິ່ນກໍສະຫຼະໂສດເນາະ ເພິ່ນກໍໄຫວ້ຄະລອງມື້ນີ້. ເລື່ອງຄະລອງສິນສອດກໍຄືທາງຜູ້ໃຫຍ່ເພິ່ນຄຸຍກັນເອງບໍ່ ຫຼືວ່າ? ປ້າ ທາງຜູ້ບ້ານເພິ່ນກໍຈົນຫາພັດລົມເປົ່າບັດນີ້ພີ່ນ້ອງເອີຍເນາະ. ເປົ່າຜູ້ໃຫຍ່ເພິ່ນນີ້ຕິ. ອັນນີ້ຄືທາງລໍທາງຜູ້ໃຫຍ່ເພິ່ນເນາະ ລໍທາງຜູ້ໃຫຍ່ເພິ່ນມາພີ່ນ້ອງເອີຍ. ນີ້ເພິ່ນກໍກຳລັງມາເນາະພີ່ນ້ອງເນາະ. ປ້າ ເວົ້າແລ້ວກໍມາປຸບເລີຍພີ່ນ້ອງເອີຍ. ດຽວເບິ່ງກ່ອນເດີພີ່ນ້ອງເດີ ເບິ່ງທາງຄະລອງສິນສອດສາວລາວເພິ່ນກ່ອນວ່າຊິເທົ່າໃດເນາະ. ອັນນີ້ກໍລາ ເຮົາລະວ່າຄອຍລາຜູ້ນີ້ນະ ລາເລີຍວ່າ ນີ້ເຮົານຳຢູ່ ຄອຍມາລາວ່າ ມາລາເອົາຫົວຍຸບໆຢູ່ ລາວພື້ນຕິ. ລາວຄິດວ່າຊິໄດ້ແຕ່ງງານອີກທີໜຶ່ງແນ່ເນາະ. ລາວພື້ນບໍ່? ລານ້ອງຊາຍເພິ່ນເດີ ລານ້ອງຊາຍເພິ່ນເດີ. ບໍ່ໄດ້ເວົ້າ ບໍ່ໄດ້ເວົ້າ. ຍິງໄປຂາຍຄວາຍ ຄວາຍລາຄາຂາດໄປ ຄວາຍກິນໄດ້ ລາຄາຫຼາຍເລີຍ. ອັນນັ້ນ ນີ້ ເອົາ ຊາວບ້ານຊາວເມືອງໃຊ້ບໍ່ເປັນໂພດແມ່ເວົ້າກັນບໍ່ 19 ລ້ານ. ໂອ້ຍ ແລ້ວກໍ 18 18 ລ້ານເຖິງເກົ້າ ກັບງົວໜຶ່ງໂຕ. ເວົ້າໄດ້ເບິດ. ຄັນວ່າຊາວບ້ານຊາວເມືອງ ຄັນວ່າໃຜໄດ້ກໍຊື້ກັນເນາະ ບໍ່ແຂ່ງກັນເນາະ ເວົ້າຊິຊະ. ເອົາ ເອົາ ສອງຢ່າງ ມັນມີສອງຢ່າງໃຫ້ເລືອກ. 19 ລະ 18 18 ລະ 19. ເອີ ຈະເລືອກເອົາບາດນີ້ ງົວໜຶ່ງໂຕ ງົວເຂົ້າພ້ອມໂລດ ຄຳແບບວ່າ 18 ເຂົ້າໄດ້ກໍ 18 19 ໄດ້ 18 ນະ. 18 9 ລ້ານ. 19 18 ເອົາຕອນນີ້ 19 18. ບໍ່ ອັນນີ້ມັນວ່າບໍ່ໄດ້ເປັນບາດເປັນທາງໄປໄດ້ ບໍ່ເປັນຫຍັງບໍ່? ເອີ ວ້າວ ເປັນ ຫຼາຍໆ ວ່າເປັນ 18 ເນາະ. ຊັ້ນແຫຼະກໍ ຄັນວ່າແລ້ວກໍ 19 18 ບໍ່? 20 ແລ້ວ ງົວໜຶ່ງໂຕເດີ ເອົາເຂົ້າ ຄຳມັນເຂົ້າໄປຫາໝູ່ ພາກັນຫາຊື້ໃຫ້ກັນ. ເອົາສາມາດຈະເມືອ ເຈົ້າຊາຍໃຫ້ມັນລຸກຂຶ້ນ ມາແມ່ ມາ ມັນສະບາຍດອກ ບ້ານເຮົາເອງ. ງ່າຍດອກເອີຍ ຊິມັນຊິແກ່ຂຶ້ນມາໄດ້ດອກ. ອັນນ້ຳຂັນນະເປັນເງິນນັ້ນບໍ່? ເປັນເງິນຂະຫຼອງບໍ່ເຮີ້ຍ? ນ້ຳຂັນນະເງິນໄຂຄຳປາກ ຫຼືວ່າເງິນເຍີນ? ເງິນໄຂຄຳປາກ. ອໍ ເງິນໄຂຄຳປາກ ແຕ່ງ ເງິນເຍີນ ອັນນີ້ເງິນ. ອໍ ທ່ານໄດ້ເອົາມາ ເພິ່ນເອົາມານຳຫຼັງແມ່ນບໍ່? ອໍ ນີ້ໂຕເງິນໄຂຄຳປາກຂອງເຈົ້າໂຄດເພິ່ນເນາະ. ເຖົ້າລາຈັກປີ? ເອົ້າ ຄືວ່າປະມານ 27 28 ນີ້ໄດ້ບໍ່? ເອົ້າ ປະມານນັ້ນໄດ໋ 27 28 ໄດ້ ລຸ້ນດຽວກັບສາວລອຍ. ເນາະ ພໍ່ແມ່ພີ່ນ້ອງເນາະ ເພິ່ນກະ ຕອນນີ້ເພິ່ນກະຍັງເອົາເງິນໄຂຄຳປາກມາໃຫ້ເພິ່ນກ່ອນວ່າຊັ້ນເນາະ ພີ່ນ້ອງເອີຍ. ເອົາເງິນເລື່ອງຂະດອງສິນສອດ ເພິ່ນຕາມມານຳຫຼັງວ່າຊັ້ນເນາະ ພີ່ນ້ອງເນາະ. ຫາກແຕ່ເພິ່ນເວົ້າກັນໄວ້ແລ້ວມື້ກີ້ນີ້ ພີ່ນ້ອງເອີຍ ເພິ່ນວ່າ 19 ໃຫ້ຍື່ນ 8 ຖ້າວ່າ 18 ໃຫ້ຍື່ນ 9 ເພິ່ນວ່າເນາະ. ເພິ່ນໃຫ້ມີສອງທາງເລືອກວ່າຊັ້ນເນາະ ພີ່ນ້ອງເອີຍ. ຕອນນີ້ເພິ່ນກໍຍັງແບບຄຸຍກັນເລື່ອງເງິນໂຕທາງເຈົ້າໂຄດລຸງຕາເນາະ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍຊິເປັນງານແບບໄຫວ້ຂະດອງເນາະ ພີ່ນ້ອງເນາະ ເປັນງານໄຫວ້ຂະດອງ ພໍ່ແມ່ພີ່ນ້ອງເອີຍ. ໂດຍ ແຕ່ເຈົ້າສາວນີ້ກໍຢູ່ທາງຫຼັງເດີ ພີ່ນ້ອງເດີເນາະ. ໂອ້ ພີ່ນ້ອງ ຄົນກໍຖືວ່າຫຼາຍຢູ່ເດ້ ພີ່ນ້ອງເນາະ. ຄືໃສ່ 20 ປີ ເປັນເຈົ້າສາວ ຮອດ ເມື່ອໃດກໍໄປຫາເຈົ້າສາວກັບເພື່ອນເພິ່ນກ່ອນ ພີ່ນ້ອງເອີຍ. 20 ປີນີ້ລະວະ 20 ຍັງບໍ່ເຕັມຊ້ຳນະ. ເຕັມບໍ່ເຕັມກໍໄລ່ເຕັມເລີຍ ໄລ່ກໍຮອດ 20 ແລ້ວເນາະ. ໄລ່ເຕັມເລີຍ. ແມ່ນ 20 ປີ ໄລ່ວ່າ 20 ປີ. ເພິ່ນກໍ 20 ປີ ມາແລ້ວກະ ອາຍຸເພິ່ນກັບຜູ້ບ່າວນີ້ກໍຊິບໍ່ລື່ນກັນຫຼາຍປີນະເນາະ ລ້ຳປີສອງປີນະ ວ່າຊັ້ນກະເນາະ ປະມານນັ້ນ. ເພາະວ່າເຈົ້າບ່າວເພິ່ນນີ້ກະ ເພິ່ນກໍບໍ່ຮູ້ເລີຍວ່າເທົ່າໃດຫັ້ນນະ. ເອີ ເຮົາກໍເວົ້າແບບຄາດເດົາໄປຊື່ ເວົ້າຄາດເດົາໄວ້ວ່າ 27 ຫາກແຕ່ວ່າທາງຜູ້ໃຫຍ່ທາງນັ້ນຍັງບໍ່ທັນມາເນາະ ເວົ້າຄາດເດົາໄວ້. ຫາກແຕ່ທາງເຈົ້າສາວນີ້ໝັ້ນໃຈໄດ້ວ່າ 20 ພີ່ນ້ອງເອີຍ. ເອີ ຄືໄຫວ້ຂະຫຼອງແລ້ວ ແລ້ວຊິໄປໄທບໍ່ລະ? ປີນີ້ເຮັດນາກ່ອນ. ເມື່ອໃດກໍແລ້ວໄຮ່ແລ້ວນາ ເຂົ້າຂຶ້ນເລົ້າແລ້ວ ສັ່ງພາກັນໄປຫາເງິນມາແຕ່ງບັດນີ້ເນາະ. ໂດຍ ຈັດງານແຕ່ງນີ້ວ່ານ້ອຍກໍຄືບໍ່ແມ່ນນ້ອຍໄດ໋ເນາະ. ໃຫຍ່ເຕໄດ໋ພີ່ນ້ອງເອີຍ ແຕ່ລະຄົນ. ສອງຄົນນີ້ໂສດເດີພີ່ນ້ອງເດີເນາະ ເສື້ອແດງກັບເສື້ອສີໝອກນີ້ໂສດວ່າຊັ້ນພີ່ນ້ອງເອີຍ. ໃຜສົນໃຈຈັບຈອງໄດ້ເນາະພີ່ນ້ອງເນາະ ຊິເປັນທັງ FC ຝັ່ງໄທຝັ່ງລາວກໍສົນໃຈສາວລາວກໍທັກເຂົ້າມາໄດ້ພີ່ນ້ອງເອີຍ. ຜູ້ບາງຄົນກໍອາດຊິແບບວ່າເນື້ອຄູ່ເຮົາຢູ່ທາງໄກເນາະ ອັນນີ້ສາວບົວພາເພິ່ນຖືວ່າເນື້ອຄູ່ຢູ່ໃນບ້ານພີ່ນ້ອງເອີຍ ບໍ່ໄດ້ໄປໄກຖິ່ນເນາະ ຫຼືວ່າຢູ່ໃນໝູ່ບ້ານເຮົາເອງເນາະ. ໂດຍ ຫາກແຕ່ອັນຊື່ສາວມຸກເພິ່ນນີ້ມີແຟນແລ້ວ ເຈົ້ານະ ມີແລ້ວ. ເປັນຄົນລາວ ຄົນໄທ ຄົນສີສະເກດ. ໂອ້ ບໍ່ທຳມະດາພີ່ນ້ອງເອີຍ. ເພິ່ນຄົບກັບໜຸ່ມໄທຢູ່ສີສະເກດ. ເປັນ FC ເຈົ້າເດ້ ເກົ່າແລ້ວບໍ່ມີແຟນ. ເຂົາວ່າຊິວ່າບໍ່ມີແຟນ ວ່າຢ້ານເພິ່ນເບິ່ງຄລິບ. ແນ່ນອນ ແນ່ນອນ. ບໍ່ ໂອ້ ຄົບກັນມາແຕ່ດົນນະບໍ່? ໄດ້ປີແລ້ວ. ອໍ ຄົບກັບອັນອ້າຍເພິ່ນຊິໄດ້ປີໜຶ່ງແລ້ວວ່າຊັ້ນ ທາງນ້ອງມຸກເນາະ ຄົບກັບໜຸ່ມໄທຢູ່ສີສະເກດ. ນ້ຳແຂງໃນຕູ້ເຢັນເນາະ ນ້ຳແຂງ. ໂອ້ຍ ພີ່ນ້ອງເອີຍ ກໍຖືວ່າດີໃຈນຳເພິ່ນເນາະ ຫາກແຕ່ບໍ່ຮູ້ວ່າຊິມີຂ່າວດີມື້ໃດ ດຽວໆນີ້ບໍ່ ຫຼືວ່າຈັ່ງໃດ? ຍັງອີກດົນຢູ່. ຢ່າໃຫ້ໜຸ່ມໄທລໍດົນເດີ ຈັກໜ່ອຍ. ເອົາ ພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້ພີ່ນ້ອງເອີຍ ຄຳວ່າເປັນເນື້ອຄູ່ເຮົາກໍດີເນາະ. ໂດຍ ເພິ່ນກໍຖືວ່າ ແຕ່ລະຄົນເນາະ ເນື້ອຄູ່ອາດຊິບໍ່ຄືກັນນະ ພໍ່ແມ່ພີ່ນ້ອງເນາະ. ບາງຄົນກໍເນື້ອຄູ່ອາດຊິຢູ່ທາງໄກເນາະພີ່ນ້ອງ ບາງຄົນກໍຊິຢູ່ໃນໝູ່ບ້ານເນາະ. ເພາະວ່າສ່ວນຫຼາຍນີ້ສາວລາວນີ້ຊິອາຍຸປະມານ 18 ຫຼືວ່າ 20 ກໍເລີ່ມມີແຟນແລ້ວເນາະ. ຄືທາງນ້ອງຕຸກເດ້ເຈົ້າ ບໍ່ຮູ້ວ່າອາຍຸເທົ່າໃດລະ? 17 ຫັ້ນເດ້ ນ້ອງຕຸກເນາະ ອາຍຸ 17 ປີແລ້ວກໍຍັງມີແຟນເນາະ. ຮະ? ໂດຍ ພີ່ນ້ອງເອີຍ ຄືທາງສາວມຸກເພິ່ນເນາະ ກໍຖືວ່າຄົບກັບໜຸ່ມໄທກໍໄດ້ປີກວ່າໆແລ້ວພີ່ນ້ອງເນາະ. ຫາກແຕ່ບໍ່ຮູ້ວ່າຊິມີຂ່າວດີມື້ໃດວ່າຊັ້ນພີ່ນ້ອງເອີຍ ລຸ້ນຕໍ່ໄປເນາະ. ໂດຍ ຕອນນີ້ທາງເພິ່ນກຳລັງຊິເອົາເງິນຄ່າດອງມາຍື່ນເນາະ. ຕອນນີ້ເພິ່ນກຳລັງຄຸຍຍັງເຄຍກັນຢູ່ພີ່ນ້ອງເອີຍ. ແຕ່ເກີ່ນໆກັນໄວ້ແລ້ວ ທີ່ໃດກໍຕ້ອງໄດ້ພີ່ນ້ອງ ເງິນຄ່າດອງ. ໂດຍ ນີ້ກໍເປັນທັງເຈົ້າໂຄດລຸງຕາ ຝ່າຍທັງຜູ້ຍິງ ແລ້ວກໍຝ່າຍທັງຜູ້ຊາຍພີ່ນ້ອງເອີຍ ມາເຕົ້າມາໂຮມກັນຢູ່ເຮືອນເຈົ້າສາວເນາະ. ອັນກຳລັງເຂົ້າມາຄືທາງຝ່າຍຜູ້ຊາຍ ອໍ ທາງຝ່າຍຜູ້ຊາຍເພິ່ນກຳລັງຊິເຂົ້າມາອີກພີ່ນ້ອງເອີຍ. ອັນແຕ່ວ່າທາງອັນນັ້ນນະ ທີ່ວ່າເຮືອນບ້ານ ອັນນີ້ນະຄືຊິເປັນຝ່າຍທາງຍ່າ ທາງຍ່າໄດ້ບໍ່? 500 ກີບໄປໄດ້ເນາະ. 500 ກີບ ໄປເຖິງບັກໃຫຍ່ 20,000 ກີບ. ເລື່ອງຮີດປີໄດ້ເຮັດໃຜເຮັດມັນບໍ່? ຄັນໄດ້ເຮັດໃຜເຮັດມັນກໍເຮັດໃຜເຮັດມັນສູເລີຍ. ມັນຈັ່ງສະບາຍເນາະ ມັນຈັ່ງສະບາຍ. ມີແຕ່ນ້ອງກີມາຜູກແຂນປ້າເພິ່ນ ເພາະວ່າຂ້ອຍບໍ່ໄດ້ຄຸຍກັນເດ້. ແມ່ນ ຕາມຮີດຕາມຄອງເດ້. ຮີດຄອງເຮົາມັນກໍຕ້ອງນອກເອື້ອຍເນາະ. ເອົາເບິ່ງແດ່ ໂອ້ຍ ດຽວໄດ້ ເຈົ້າກໍເອົາ ບໍ່ແກ້ກໍເອົາແລ້ວ ຕູ້ເຈົ້າກໍຈະໄດ້ ອັນນີ້ນະອື່ນນະ ບໍ່ໄດ້ເອົາມາຊື້ ເອົາແຕ່ເງິນໄຂ່ມົດແດງ ຄ່າໄຂ່ມົດແດງ. ໂອ້ ໄຂ່ມົດແດງນີ້ ເຈົ້າຕູ້ຢາກຊື້ຮອດໂລລະລ້ານ. ເອົາມານີ້ກໍຊື້ກໍໄດ້ເງິນນີ້ເນາະ. ອໍ ຕາມຮີດໄດ້ເນາະ ຕາມຮີດຕາມຄອງພີ່ນ້ອງເອີຍ. ເພິ່ນຈະເອົາເງິນໃຫ້ທຸກຄົນເນາະ ຄົນທີ່ມາໃນນີ້ເພິ່ນຈະເອົາເງິນໃຫ້ເດີພີ່ນ້ອງເດີ. ວ່າຍັງບໍ່ໄດ້ມາແຕ່ໄທ. ອໍ ເມຍນີ້ຊື່ຍັງສາວເອົາຜົວປະ. ຍັງຫາເງິນຢູ່. ເອົາເພິ່ນຜູ້ສາວກັນເນາະ ໄມ້ຊັກວ່າຍັງສີ່ຊະ ມັນຍັງສີ່ນະ ມັນຍັງສີ່ຊະ. ໃສ່ລົດແປດກໍແປດໃສ່ ເອີ ພ້ອມມັນນັ້ນເນາະ ມັນຍັງສີ່ອີກ ໃຫ້ມັນ ເອີ ຍັງສີ່ ເອີ ຍັງສີ່ ຍັງສີ່ ເອີ ເຮົາກໍມື້ນີ້ມື້ຊິຂໍ 4 ລ້ານ 4 ລ້ານ ເອົານັບເບິ່ງເດີ ນັບເບິ່ງເດີ ນັບເບິ່ງເດີ ຊິວ່າ ວ່າ ອັນນີ້ຈະເປັນພໍ່ຂອງເຈົ້າສາວ ພີ່ນ້ອງເອີຍເນາະ ຝ່າຍທາງຜູ້ຍິງ ໃຊ້ນັບກໍຄ່ອຍແທ້ ໝູ່ບໍ່ໄດ້ຍິນນຳລົດເນາະ ນັບຫຼັງໆເລີຍກວ່າ ນັບຫຼັງເລີຍກວ່າໜ້ອຍ ຢ້ານມັນເຫຼືອບໍ່ ຄັນມັນບໍ່ພໍ ພໍໄດ້ຖາມເອົາເນາະ ຢ້ານມັນເຫຼືອ ຢ້ານຖາມຄືນ ເອີ ຖ້າມັນເຫຼືອແຄ່ນີ້ ງຽບໆຜູ້ດຽວເລີຍ ກໍບໍ່ມີໃຜໄດ້ຍິນເດ້ ພົບວ່າເທົ່າໃດນະ ເພິ່ນຍື່ນກ່ອນ 4 ລ້ານ ແລ້ວນີ້ຍັງເຫຼືອຢູ່ເທົ່າໃດບັດນີ້ 4 ລ້ານ ຍັງເຫຼືອ 4 ລ້ານ ຕົກລົງຄ່າດອງລວມເບິດເທົ່າໃດ 18 19 ຍື່ນ 8 19 ລ້ານ ຍື່ນ 8 ລ້ານ ມີຄຳນຳບໍ່? ບໍ່ມີ ມີແຕ່ງົວເນາະ ມອບໃຫ້ເລີຍ ອໍ ເວົ້າແລ້ວກໍແບບເຮົາບໍ່ໄດ້ແມ່ນແມ່ຮ້າງແມ່ໝ້າຍເນາະ ແບບຜູ້ສາວກັບຜູ້ບ່າວເນາະ ໂອ້ ຖືວ່າຄົບພີ່ນ້ອງເອີຍ ອັນນີ້ຖືວ່າເຈົ້າໂຄດເບິດແລ້ວນີ້ເນາະ ນັ່ງອັນນີ້ຖືວ່າເຈົ້າໂຄດເບິດແລ້ວນີ້ ໄວ້ເພື່ອເປັນຫຼັກຖານໄວ້ເນາະ ເປັນນ້ອງສາວຫຼ້າເດີ ບັງເດີ ບັງເດີ ໃຊ້ເງິນນ້ອງສາວຫຼ້າເຮັດໄປໄດ້ນະ ແບບຫາບເອົາເລີຍບໍ່ນະ ບ້ານ 3 ໂມງ 4 ໂມງໄປບໍ່ລອດ ພໍ່ອົງການຈັດຕັ້ງບ້ານທຸກເຂດ ການຂອງສາມ ບອກດ້ວຍ ດ້ວຍເຈົ້າໂຄດບຸນຕາ ທັງສອງກ້ຳສອງຝ່າຍ ລະຫວ່າງຝ່າຍຍິງ ແລະ ຝ່າຍຊາຍ ເພື່ອເຮັດໃຫ້ຖືກຕ້ອງຕາມຮີດຄອງປະເພນີອັນດີງາມ ໂດຍອີງໃສ່ຄວາມມັກຮັກລະຫວ່າງຊາຍຍິງ. ດັ່ງນັ້ນ ໃນມື້ວັນທີ 5 ເດືອນ 5 ປີ 2025 ກົງກັບມື້ຂຶ້ນ 9 ຄ່ຳ ເດືອນ 6 ປີ ພ.ສ. 2568 ຈຶ່ງໄດ້ພ້ອມພຽງກັນຈັດພິທີສູ່ຂໍໃຫ້ແກ່ທ້າວລາ ອາຍຸ 25 ປີ ອາຊີບເຮັດນາ ເຊິ່ງເປັນບຸດຂອງທ້າວຫວັນ ອາຍຸ 58 ປີ ອາຊີບເຮັດນາ ແລະ ແມ່ນາງມີ ອາຍຸ 57 ສະພີ່ນ້ອງເນາະ ທາງເພິ່ນກໍກຳລັງອ່ານໃບບັນທຶກ ຫຼືວ່າໃບນ້ຳຕານເນາະ ພີ່ນ້ອງເນາະ. ທາງສາວໄລກໍບໍ່ໄຫວພີ່ນ້ອງເອີຍ ຮ້ອນຫຼາຍເນາະ ຊິໄດ້ຂໍຕົວຈົບຄລິບກ່ອນພີ່ນ້ອງເອີຍ. ກໍຖືວ່າຖ່າຍບັນຍາກາດງານສູ່ຂໍສາວລາວເນາະ ພີ່ນ້ອງເນາະ ໃຫ້ທາງພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ນີ້ເຮົາກໍຊິໄດ້ປິດຄລິບພີ່ນ້ອງເອີຍ ບາດນີ້ເນາະ. ກ່ອນຊິປິດຄລິບກໍຊິຫັນມາທາງເຈົ້າສາວເພິ່ນ ກໍຊິໄດ້ລາກ່ອນພີ່ນ້ອງເອີຍເນາະ. ເດ້ ບໍ່ຮູ້ວ່າຈະທຳຍັງໄງດີເນາະ ພີ່ນ້ອງເນາະ ບໍ່ຮູ້ວ່າດີໃຈຫຼືຈັ່ງໃດດີ ບໍ່ຍິ້ມເລີຍເຈົ້າສາວເຮົາ ສະແດງວ່າກຳລັງແບບຟິນໆນະຕອນນີ້ເນາະ ເຈົ້າສາວກຳລັງເມື່ອລອຍ. ໂອ້ຍ ວ່າຈັ່ງໃດກໍເອື້ອຍດີໃຈນຳເດີເນາະ ກໍຂໍໃຫ້ມີຄວາມຮັກແບບຍືນຍາວເດີຫຼ້າເດີເນາະ. ໂດຍ ແລ້ວເອື້ອຍກໍຊິໄດ້ປິດຄລິບເນາະ. ໂດຍ ສຳບາຍດີນ້ອງຫຼ້າ ໂດຍ ສຳບາຍດີເດີນ້ອງມົກເດີ ລາໄປກ່ອນເດີ ສຳບາຍດີ. ໂດຍ ໄປ ບາດນີ້ພໍ່ແມ່ພີ່ນ້ອງເນາະ ຈັ່ງໃດກໍຊິໄດ້ປິດຄລິບກ່ອນເດີພີ່ນ້ອງເດີເນາະ. ໄປພໍ້ກັນຄລິບໜ້າພໍ່ແມ່ພີ່ນ້ອງເອີຍ. ອັນນີ້ກໍເປັນທາງເຮືອນເຈົ້າສາວເນາະພີ່ນ້ອງເນາະ ເພິ່ນກໍວ່າມາໄຫວ້ຂໍກັນໄວ້ກ່ອນວ່າຊັ້ນພີ່ນ້ອງເອີຍ. ໄປຫາເງິນຫາຄຳໄດ້ແລ້ວຈັ່ງຄ່ອຍວ່າກັນອີກທີໜຶ່ງເນາະພີ່ນ້ອງເນາະ. ໂດຍ ນີ້ເດ້ ອັນຂີ່ລົດຈັກມານີ້ກໍຈະເປັນທາງຝ່າຍຜູ້ຊາຍພີ່ນ້ອງເນາະ. ມາຈັ່ງໃດຄລິບນີ້ໄປກ່ອນພີ່ນ້ອງເນາະ ກໍສະແດງຄວາມຍິນດີກັບນ້ອງເພິ່ນເນາະ ທີ່ວ່າໄດ້ເປັນຝັ່ງເປັນຝາ ຫຼືວ່າໄດ້ສະຫຼະໂສດແລ້ວພີ່ນ້ອງເອີຍເນາະ. ໂດຍ ມາຈັ່ງໃດຄລິບນີ້ໄປກ່ອນພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີເນາະ.